ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະສົນທະນາກັບບັນດາທ່ານກ່ຽວກັບບັນຫາທີ່ມັນກຳລັງເປັນກະແສພົ້ນເດັ່ນຢູ່ໃນໂລກໂຊຊຽວມີເດຍຂອງສອງຝັ່ງແມ່ນ້ຳຂອງ ທັງໄທ ແລະ ກໍລາວຢູ່ໃນປັດຈຸບັນນີ້ ທ່ານຜູ້ຊົມ, ໂດຍສະເພາະແມ່ນເລື່ອງລາວຂ່າວໆກ່ຽວກັບການທີ່ໜຸ່ມລາວ ແລະ ກໍຄອບຄົວຂອງລາວນັ້ນ ໄດ້ເດີນທາງໄປທ່ອງທ່ຽວຢູ່ປະເທດໄທ ຢູ່ທີ່ນະຄອນຫຼວງຂອງປະເທດໄທນັ້ນເອງ ທ່ານຜູ້ຊົມ. ເຊິ່ງລາວກໍໄດ້ບອກວ່າ ນີ້ຖືເປັນຄັ້ງແລກທີ່ລາວໄດ້ຂີ່ລົດສ່ວນຕົວ ຫຼືວ່າເອົາລົດສ່ວນຕົວຂອງຕົນເອງນັ້ນ ຂີ່ໄປທ່ຽວຢູ່ໃນປະເທດໄທ ແລະ ກໍໄດ້ຮັບການຕ້ອນຮັບຂັບສູ້ຈາກເຈົ້າໜ້າທີ່ໄທ ໂດຍສະເພາະແມ່ນເຈົ້າໜ້າທີ່ຕຳຫຼວດປະມານຢູ່ສາມສີ່ຄົນນັ້ນເປັນຢ່າງດີ ທ່ານຜູ້ຊົມ. ໄດ້ຮັບການຕ້ອນຮັບຂັບສູ້ເປັນຢ່າງດີແນວໃດ? ການຕ້ອນຮັບຂັບສູ້ຂອງເຈົ້າໜ້າທີ່ຕຳຫຼວດນັ້ນ ກໍໄດ້ກັກລົດລາວ, ໄດ້ກວັກເອົາລົດຂອງລາວ, ໂດຍສະເພາະແມ່ນກວັກມາແລ້ວກໍມີການເວົ້າຈາໂອ້ລົມກັນ, ບາງກໍລະນີກໍມີການໃຊ້ຄຳເວົ້າໃນລັກສະນະຂົ່ມຂູ່ ກ່ຽວກັບບອກວ່າທາງເສັ້ນນີ້ມັນໄປບໍ່ໄດ້ແນວນັ້ນແນວນີ້, ມັນລ້ຽວບໍ່ໄດ້ແນວນັ້ນແນວນີ້ເນາະ. ອັນນັ້ນຄືສິ່ງທີ່ຕຳຫຼວດໄທນັ້ນບອກເນາະ. ແຕ່ວ່າໜຸ່ມລາວຄົນນີ້ກໍບອກວ່າ ເປັນຫຍັງຊິລ້ຽວບໍ່ໄດ້ ຂ້ອຍກໍໄປຕາມລູກສອນຊີ້ນະ, ໄປຕາມລູກສອນ ແລ້ວກໍລົດຄັນອື່ນນະ ທີ່ສຳຄັນລົດຄັນອື່ນນະ ມັນກໍສາມາດໄປໄດ້ໃດ໋, ມັນແລ່ນໄປອຶກກະທຶກໜຶ່ງນອງຢູ່ລົດແຕ່ລະຄັນ. ແຕ່ວ່າຕຳຫຼວດໄທເຫຼົ່ານັ້ນກັບກັກແຕ່ລົດລາວນັ້ນແຫຼະ. ອັນນີ້ກໍບໍ່ແນ່ໃຈຄືກັນວ່າເປັນຫຍັງຕ້ອງກັກເອົາແຕ່ລົດລາວ ທັງໆທີ່ວ່າລົດຄັນອື່ນນັ້ນກໍສາມາດລ້ຽວໄດ້ໄປໄດ້ຕາມລູກສອນທີ່ໄດ້ກຳນົດໄວ້ນັ້ນ. ທີ່ສຳຄັນບໍ່ວ່າຈະເປັນ GPS ລູກສອນອີ່ຫຍັງຕ່າງໆ ກໍຊີ້ບອກວ່າສາມາດໄປໄດ້ ແລະ ລາວກໍໄປຕາມລູກສອນ. ເຊິ່ງເບິ່ງໂດຍພາບລວມແລ້ວ ມັນກໍໜ້າຈະບໍ່ມີຫຍັງຜິດກົດລະບຽບຈະລາຈອນແມ້ແຕ່ໜ້ອຍດຽວ ທ່ານຜູ້ຊົມ. ແຕ່ວ່າຕຳຫຼວດໄທກັບມາບອກວ່າມັນລ້ຽວບໍ່ໄດ້ເນາະ, ມັນລ້ຽວບໍ່ໄດ້ທາງເສັ້ນນີ້, ຕ້ອງປັບໃໝໃສ່ໂທດແນວນັ້ນແນວນີ້ ແລະ ກໍມີການໃຊ້ຄຳເວົ້າໃນລັກສະນະຂົ່ມຂູ່ວ່າ ຖ້າບໍ່ດັ່ງນັ້ນແລ້ວຈະມີການປັບໃໝໃສ່ໂທດ ປະມານຢູ່ ອັດຕາປັບໃໝໃສ່ໂທດນີ້ກໍປະມານຢູ່ 4000 ເດ້ ທີ່ເພິ່ນຂົ່ມຂູ່ເອົານຳລາວນັ້ນ. ແຕ່ວ່າຫຼັງຈາກນັ້ນໜຸ່ມລາວລາວບໍ່ມີທາງເລືອກເນາະ, ລາວກໍໄດ້ຂໍຮ້ອງເວົ້າຈາໂອ້ລົມກັນ ຕໍ່ລອງກັນ ເວົ້າງ່າຍໄປ ຕໍ່ລອງລາຄາໃຫ້ມັນຫຼຸດລົງ. ລາວກໍບອກວ່າອັນນີ້ກໍເປັນຄັ້ງແລກທີ່ເດີນທາງມາທ່ອງທ່ຽວປະເທດໄທ ໂດຍການໃຊ້ລົດສ່ວນຕົວຂອງຕົວເອງນີ້ ຖືວ່າເປັນຄັ້ງແລກທີ່ໄດ້ຂີ່ເຂົ້າມານັ້ນ. ເພາະສະນັ້ນ ຂໍໃຫ້ອະລຸ້ມອະລ່ວຍໃຫ້ແດ່ເນາະ. ຫຼັງຈາກນັ້ນກໍໄດ້ມີການຕໍ່ລອງກັນໄປຕໍ່ລອງກັນມາ ແລ້ວມາຕົກລົງກັນຢູ່ທີ່ 500 ບາດ 500 ບາດ. ເຊິ່ງເຈົ້າໜ້າທີ່ຕຳຫຼວດໄທກໍບອກວ່າ ເອີ ກໍໄດ້ 500 ບາດ ແຕ່ວ່າຈະບໍ່ມີໃບສັ່ງໃບອີ່ຫຍັງໃຫ້ໃດ໋, ບໍ່ໄດ້ຂຽນໃບອີ່ຫຍັງທັງສິ້ນໃຫ້ເນາະ. ໝາຍຄວາມວ່າເງິນ 500 ບາດນັ້ນກໍເອົາຍັດໃສ່ຖົງຂອງຕົນເອງໄປ. ອັນນັ້ນຄືສິ່ງທີ່ມັນເກີດຂຶ້ນ. ແຕ່ວ່າໃນເບື້ອງຕົ້ນນັ້ນກໍມີການຂົ່ມຂູ່ລາວວ່າຈະປັບໃໝລາວ ຈະເອົາເງິນຈາກລາວນີ້ປະມານຢູ່ 4000 ບາດ, ຖ້າເປັນເງິນລາວປະມານຢູ່ 2,400,000 ກີບ. ເຫັນບໍ່ທ່ານຜູ້ຊົມ? ມັນເປັນລັກສະນະແບບຊັ້ນ. ບັດນີ້ເລື່ອງລາວດັ່ງກ່າວນັ້ນ ມັນກໍຖືກຕີແຜ່ໄປໃນໂລກໂຊຊຽວມີເດຍເປັນວົງກວ້າງ, ບໍ່ວ່າຈະເປັນສື່ໂຊຊຽວມີເດຍຂອງໄທ, ສຳນັກຂ່າວຂອງໄທ ທັງມີສານເຈົ້າ ແລະ ກໍບໍ່ມີສານເຈົ້າຫັ້ນແຫຼະ, ລວມທັງສື່ໂຊຊຽວມີເດຍຂອງລາວ ກໍພາກັນຕີແຜ່ເລື່ອງລາວດັ່ງກ່າວນັ້ນເປັນການໃຫຍ່ ແລະ ເລື່ອງນີ້ມັນກໍສົ່ງຜົນກະທົບ ແລະ ກໍສ້າງຄວາມເດືອດຮ້ອນໄປເຖິງພາກສ່ວນທີ່ກ່ຽວຂ້ອງນັ້ນແຫຼະ, ໂດຍສະເພາະແມ່ນຕຳຫຼວດໄທເນາະ, ໂດຍສະເພາະແມ່ນເຈົ້າໜ້າທີ່ຈະລາຈອນຂອງໄທນັ້ນ ກໍໄດ້ເອີ້ນນາຍຕຳຫຼວດ ຫຼືວ່າດາບຕຳຫຼວດອີ່ຫຍັງກໍແລ້ວແຕ່ເນາະ ທີ່ປະຈຳການຢູ່ໃນດ່ານດັ່ງກ່າວນັ້ນ ເຂົ້າໄປສຳນັກງານ. ຫຼັງຈາກນັ້ນກໍໄດ້ມີການສັ່ງ ອີ່ຫຍັງເຂົາເອີ້ນວ່າ ຢຸດຕິການປະຕິບັດໜ້າທີ່ຢູ່ໃນຈຸດດັ່ງກ່າວນັ້ນ ແລ້ວກໍຍ້າຍໃຫ້ໄປປະຈຳການຢູ່ບ່ອນອື່ນແທນ. ຍັງບໍ່ໄດ້ມີການໃສ່ລະບຽບວິໄນເດ້ທ່ານຜູ້ຊົມ, ມີແຕ່ວ່າຍ້າຍຈາກບ່ອນນີ້ໄປບ່ອນນັ້ນຊື່ໆເນາະ. ໝາຍຄວາມວ່າຄວາມຜິດຫັ້ນ ທີ່ໄປຂົ່ມຂູ່ລົດລາວ ໄປຂົ່ມຂູ່ນັກທ່ອງທ່ຽວລາວນັ້ນ ຍັງບໍ່ໄດ້ຮັບການແກ້ໄຂ, ມີຕັ້ງແຕ່ວ່າຍ້າຍຈາກຈຸດນີ້ໄປຫາຈຸດອື່ນຊື່ໆ. ອັນນັ້ນຄືການແກ້ໄຂບັນຫາຂອງເຈົ້າໜ້າທີ່ຕຳຫຼວດ ຫຼືວ່າຂອງພາກສ່ວນທີ່ກ່ຽວຂ້ອງຂອງໄທ ທ່ານຜູ້ຊົມ. ເຊິ່ງສິ່ງໜຶ່ງທີ່ໜ້າສັງເກດ ແລະ ກໍຂ້າພະເຈົ້າສົນໃຈຫຼາຍທີ່ສຸດກໍຄື ມັນມີລົດບັກຫຼາຍໆຄັນເນາະ, ຕາມທີ່ຂ້າພະເຈົ້າສັງເກດເຫັນໃນກ້ອງໜ້າລົດລາວນະວ່າ ລົດແຕ່ລະຄັນນັ້ນສາມາດແລ່ນໄປໄດ້ເນາະ, ແລ່ນໄປໄດ້ ລ້ຽວໄດ້ ໃນທາງເສັ້ນທີ່ຕຳຫຼວດບອກວ່າມັນໄປບໍ່ໄດ້ຫັ້ນນະ. ເຫັນຫຼາຍຄັນກໍໄປໄດ້, ແຕ່ວ່າເປັນຫຍັງຈຶ່ງໄປບໍ່ໄດ້ແຕ່ລົດລາວຫັ້ນນະ? ອັນນັ້ນຄືຂໍ້ສັງເກດ. ເຫດຜົນໜຶ່ງຕາມທີ່ຂ້າພະເຈົ້າສັນນິຖານນີ້ ລົດຄັນດັ່ງກ່າວນີ້ ລົດທີ່ເຈົ້າໜ້າທີ່ຈະລາຈອນໄທຍຶດຫັ້ນນະ ມັນເປັນປ້າຍລາວເດ້ເນາະ. ເພາະສະນັ້ນມັນເປັນປ້າຍລາວ ເພິ່ນກໍຄິດວ່າ ໂອເຄ ມີໝູມາໃຫ້ເຊືອດແລ້ວ ກໍໜ້າຈະເປັນປະມານນີ້ແຫຼະທ່ານຜູ້ຊົມ. ກໍເລີຍວ່າກັກລົດລາວ ແລ້ວກໍໜ້າຈະໃຊ້ລັກສະນະທ່າທາງວ່າ ຂູ່ເອົາເງິນຈາກຜູ້ຂັບຂີ່ ຫຼືວ່ານັກຂັບຂີ່ລາວນີ້ນະ ນັກທ່ອງທ່ຽວລາວນີ້ນະ ມັນບໍ່ກ້າຟ້ອງ ບໍ່ກ້າເຮັດແນວນັ້ນແນວນີ້ກັບເຮົາດອກ ຊິປະມານນີ້ນະ. ມັນເປັນໝູໃຫ້ເຊືອດ ແຕ່ບັງເອີນໝູລາວນີ້ນະ ໝູໂຕນີ້ ເວົ້າງ່າຍໄປ ມັນແຂ້ວມັນລາກດິນເນາະ ແຂ້ວມັນລາກດິນ ເວົ້າງ່າຍເປັນໝູປ່າເນາະ ມັນສະຫຼາດເດ້ ມັນບໍ່ແມ່ນໝູບ້ານ ມັນເປັນໝູປ່າ ມັນສະຫຼາດເນາະ ມັນກັບເອົາແຂ້ວມັນນະຊິດເພິ່ນຄືນ. ນີ້ເຫັນບໍ່ ກໍຖືກຂໍ້ຫາໄປຕາມໆກັນ ແລະ ທີ່ສຳຄັນນັ້ນ ບັນດາສື່ໂຊຊຽວມີເດຍໄດ້ນຳສະເໜີຂໍ້ມູນຂ່າວສານຕ່າງໆ ທີ່ມັນປາກົດຢູ່ໃນໂລກໂຊຊຽວມີເດຍນັ້ນ ມັນກໍໄດ້ສົ່ງຜົນກະທົບດ້ານລົບຕໍ່ເຈົ້າໜ້າທີ່ຕຳຫຼວດຂອງໄທຢ່າງຫຼີກລ່ຽງບໍ່ໄດ້. ມັນເປັນພາບພົດໃນລັກສະນະແບບວ່າ ເຈົ້າໜ້າທີ່ຕຳຫຼວດໄທນັ້ນລີດໄຖນັກທ່ອງທ່ຽວເນາະ ລີດໄຖນັກທ່ອງທ່ຽວຈາກປະເທດລາວນີ້ແຫຼະໂດຍສະເພາະເນາະ ແລະ ເຂົາກໍຄົງຄິດວ່ານັກທ່ອງທ່ຽວລາວ ຫຼືວ່າຄົນລາວນີ້ນະ ຄົງຈະບໍ່ມີປັນຍາ ຄົງຈະບໍ່ມີຄວາມສາມາດເອົາຜິດເອົາແມ່ນເຈົ້າໜ້າທີ່ຂອງໄທໄດ້ຢ່າງແນ່ນອນ ເພາະວ່າຈັ່ງໃດຈັ່ງໃດນີ້ ຄົນລາວນີ້ກໍຢ້ານຄົນໄທຢູ່ແລ້ວເນາະ ບໍ່ກ້າເອົາເລື່ອງເອົາຄວາມກັບຄົນໄທດອກ. ເຂົາຄິດແນວນັ້ນແຫຼະ ຄົນໄທ ເຈົ້າໜ້າທີ່ໄທຫຼາຍຄົນ ຫຼາຍເປີເຊັນເຕີບແຫຼະ ຂ້າພະເຈົ້າຂໍເວົ້າແນວນັ້ນເນາະ ແຕ່ວ່າບໍ່ໄດ້ເໝົາລວມເນາະວ່າຄົນໄທນີ້ມີທັງຄົນດີແລ້ວກໍຄົນບໍ່ດີເນາະ ອັນນັ້ນ. ສ່ວນວ່າຕຳຫຼວດບາດນີ້ເນາະ ຕຳຫຼວດນີ້ຂ້າພະເຈົ້າກໍບໍ່ໄດ້ຕີລວດກວດພຽງເນາະ ບໍ່ໄດ້ເໝົາລວມໃດ໋. ຕຳຫຼວດນີ້ມັນມີທັງຄົນດີແລ້ວກໍຄົນບໍ່ດີ ບໍ່ວ່າຈະເປັນຕຳຫຼວດໄທ ຫຼື ຕຳຫຼວດລາວກໍແລ້ວແຕ່ເນາະ ມັນມີທັງດີແລະບໍ່ດີ. ຕຳຫຼວດລາວກໍຄືກັນເນາະ ເຈົ້າໜ້າທີ່ຈະລາຈອນນີ້ກໍມີທັງຄົນດີຄົນບໍ່ດີເນາະ. ບາງຄົນນີ້ກໍດີໆເນາະ ເຫັນຜູ້ຂັບຂີ່ນີ້ນະ ຕີນລົດຮົ່ວ ຕີນລົດແຕກບໍ ຫຼືວ່ານ້ຳມັນໝົດນີ້ກໍອີ່ດູຕົນສົງສານເດ້ ກໍໄປຫາເລາະຊື້ນ້ຳມັນນີ້ມາໃຫ້ ໄປຫາເອົາຢາງລົດອີ່ຫຍັງມາປ່ຽນໃຫ້ ກໍມີຫຼາຍທັງໄທແລ້ວກໍລາວ. ແຕ່ວ່າບາງຄົນນີ້ມັນຕັ້ງທ່າທີ່ຈະຂູດລີດຂູດຮີດເນາະ ເອົາລັດເອົາປຽບຜູ້ໂດຍສານ ເອົາລັດເອົາປຽບຜູ້ຂັບຂີ່. ອັນນີ້ເຈົ້າໜ້າທີ່ຈະລາຈອນຂອງໄທນີ້ ຂ້າພະເຈົ້າກໍເຫັນຫຼາຍເດ້ ບໍ່ສະເພາະແຕ່ຖ້າຂູດຮີດຜູ້ຂັບຂີ່ຂອງລາວເດ້ ໂດຍສະເພາະຢູ່ເສັ້ນທາງໜອງຄາຍອຸດອນນີ້ກໍ ໂອ້ ກໍສົມຄວນເດ້ ຫຼືວ່າສະຫວັນນະເຂດມຸກດາຫານນີ້ ກໍສົມຄວນຕັ້ງດ່ານລີດໄຖນັກຂັບຂີ່ລາວນີ້ ເສຍຫຼາຍພັນເນາະ. ຜິດເລັກໆນ້ອຍໆນະ ໜ້າຈະອີ່ຫຍັງເຂົາເອີ້ນວ່າ ກ່າວຕັກເຕືອນກັນກ່ອນ ກໍໜ້າຈະເປັນການດີ ໃນຖານະບ້ານໃກ້ເຮືອນຄຽງ ແລ້ວກໍໃນຖານະເພື່ອນມິດຫັ້ນນະ. ແຕ່ເຂົາບໍ່ເຮັດແນວນັ້ນ ເຂົາເລືອກທີ່ຈະໃຊ້ມາດຕະການເຂັ້ມງວດເນາະ ມີການປັບໃໝໃສ່ໂທດ ເວົ້າງ່າຍກໍບໍ່ມີການເຕືອນເຈົ້າລ່ວງໜ້ານະ ໃນລັກສະນະແບບຊັ້ນ. ບາດນີ້ຫັ້ນ ການປັບໃໝໃສ່ໂທດ ການຂູດຮີດຄົນລາວຂອງເຈົ້າໜ້າທີ່ຈະລາຈອນຂອງຄົນໄທນີ້ ມັນປາກົດມີຢູ່ຕະຫຼອດທ່ານຜູ້ຊົມ. ແຕ່ວ່າຂ້າພະເຈົ້າກໍບໍ່ແປກດອກທີ່ເຂົາເຈົ້າມາຂູດຮີດນັກຂັບຂີ່ລາວນະ. ເພາະວ່າເປັນຫຍັງຂ້າພະເຈົ້າຈຶ່ງວ່າມັນບໍ່ແປກ? ຂະໜາດຄົນໄທເນາະ ຜູ້ຫາເຊົ້າກິນຄ່ຳຂອງຄົນໄທນະ ບໍ່ວ່າຈະເປັນຜູ້ທີ່ຂີ່ລົດຈັກ ລົດອີ່ຫຍັງເຂົາເອີ້ນວ່າລົດເມໂດຍສານອີ່ຫຍັງຕ່າງໆນີ້ນະ ລົດບັນທຸກອີ່ຫຍັງຕ່າງໆ ພວກນີ້ ລົດບັນທຸກສິນຄ້ານີ້ ພວກເຈົ້າໜ້າທີ່ຈະລາຈອນຂອງໄທນະ ມັນກໍຍັງຂູດຮີດເອົາໄດ໋ເນາະ. ຕັ້ງດ່ານແລ້ວກໍກວດ ແລ້ວກໍອ້າງເຫດຜົນແນວນັ້ນແນວນີ້ ວ່າເຂົາເຈົ້າຜິດແນວນັ້ນແນວນີ້ ກໍມີຫຼາຍເດ້ທ່ານຜູ້ຊົມ ຕາມທີ່ຂ້າພະເຈົ້າສັງເກດເຫັນໃນໂລກໂຊຊຽວມີເດຍຂອງໄທທີ່ເຜີຍແຜ່ອອກມາໃຫ້ສັງຄົມໄດ້ຮັບຊາບນຳກັນ. ສຸດທ້າຍແລ້ວກໍຖາມຫາເຫດ ຖາມຫາຜົນວ່າຂ້ອຍຜິດຫຍັງແນວນັ້ນແນວນີ້ ໃຫ້ຄຳຕອບເຂົາບໍ່ໄດ້ ດັ່ງທີ່ມັນເກີດຂຶ້ນກັບໜຸ່ມລາວໃນປັດຈຸບັນນີ້ແຫຼະທ່ານຜູ້ຊົມ. ເຫັນບໍ່ ມັນເປັນລັກສະນະແບບຊັ້ນ. ຂ່າວຄາວດັ່ງກ່າວນັ້ນ ມັນບໍ່ໄດ້ຕີແຜ່ແຕ່ວ່າຢູ່ໃນປະເທດໄທກັບປະເທດລາວເທົ່ານັ້ນເດ້ທ່ານຜູ້ຊົມ. ມັນເຜີຍແຜ່ອອກໄປໃນຂອບເຂດທົ່ວໂລກ ວ່າການກະທຳທີ່ບໍ່ດີ ການກະທຳທີ່ເປັນດ້ານລົບຂອງເຈົ້າໜ້າທີ່ໄທບໍ ຫຼືວ່າຂອງເຈົ້າໜ້າທີ່ປະເທດອື່ນໆນະ ທີ່ເປັນກຸ່ມຄົນບໍ່ດີ ແລ້ວກໍພະຍາຍາມສວຍໃຊ້ໜ້າທີ່ຕຳແໜ່ງ ສະແຫວງຫາຜົນປະໂຫຍດເຂົ້າຕົວເອງ ແລ້ວກໍເຂົ້າກຸ່ມກ້ອນ ເຂົ້າພັກເຂົ້າພວກນັ້ນ ມັນກໍສົ່ງຜົນກະທົບດ້ານລົບຕໍ່ປະເທດຂອງຕົນເອງນັ້ນແຫຼະເນາະ. ບໍ່ສົ່ງຜົນກະທົບດ້ານລົບສະເພາະແຕ່ຕົນເອງໃດເນາະ, ມັນສົ່ງຜົນກະທົບດ້ານລົບຕໍ່ອົງກອນ ເຮັດໃຫ້ພາບລັກຂອງອົງກອນນີ້ບໍ່ດີເນາະ, ກາຍເປັນອົງກອນທີ່ບໍ່ດີໃນສາຍຕາຂອງມວນຊົນ ແລ້ວກໍເຮັດໃຫ້ປະເທດນັ້ນໆນະເນາະ ຖືກດ້ອຍຄ່າຈາກ ປະເທດອື່ນໆ ເຫັນບໍ່? ມັນເປັນລັກສະນະແບບຊັ້ນໃດ໋. ການທີ່ພວກເຮົາບໍ່ໄດ້ຄິດ ບໍ່ໄດ້ຕິຕອງ ຟ້າວແຕ່ດ່ວນແຕ່ຢາກໄດ້ຜົນປະໂຫຍດມາໃສ່ຕົວເອງ ມາໃຫ້ກັບຕົນເອງ ບັດສຸດທ້າຍແລ້ວຜົນຮັບມັນກໍເປັນແນວນີ້ແຫຼະທ່ານຜູ້ຊົມ ມັນກໍເປັນແນວນີ້ແຫຼະເນາະ. ເສຍໝົດ ເສຍຕົນເອງ ເສຍທັງອົງກອນ ເສຍທັງປະເທດເດ້. ອັນຊື່ສຽງນະ ມັນບໍ່ສະເພາະຕັ້ງແຕ່ອັນເຈົ້າຜູ້ດຽວເດ້ ເຫັນບໍ່? ມັນເປັນແນວນັ້ນ. ດ້ານລົບມັນມີຫຼາຍກວ່າດ້ານບວກເນາະ. ເວົ້າແນວນີ້ກໍບໍ່ໄດ້ໝາຍຄວາມວ່າເຈົ້າໜ້າທີ່ໄທ ຫຼືວ່າເຈົ້າໜ້າທີ່ຈະລາຈອນຂອງໄທນະ ເປັນຄົນບໍ່ດີທັງໝົດໃດ໋ ມັນມີຄົນດີກໍຫຼາຍເນາະ. ແຕ່ທີ່ຂ້າພະເຈົ້າເວົ້ານີ້ ເວົ້າສະເພາະແຕ່ຄົນທີ່ບໍ່ດີ ເວົ້າສະເພາະແຕ່ຄົນທີ່ມັນມັກລີດໄຖອັນຜູ້ຂັບຂີ່ຫັ້ນນະເນາະ. ແລະ ຂ້າພະເຈົ້າເຊື່ອແນ່ວ່າໃນດ່ານດັ່ງກ່າວນີ້ ໃນປ້ອມດັ່ງກ່າວນີ້ ມັນໜ້າຈະມີພຶດຕິກຳ ແລະ ກໍມີສັນດານແບບຊີ້ມາແຕ່ດົນແລ້ວທ່ານຜູ້ຊົມ. ຄົນໄທນີ້ກໍໜ້າຈະຖືກມັນລີດໄຖນີ້ບໍ່ໜ້ອຍແລ້ວ ຂ້າພະເຈົ້າເບິ່ງໃນລັກສະນະແບບຊີ້ຫັ້ນນະ. ເພາະສະນັ້ນ ຄົນລາວທີ່ເຂົ້າໄປທ່ອງທ່ຽວຢູ່ໃນປະເທດໄທນະ ຄວນມີຄວາມລະມັດລະວັງ ຄວນມີຄວາມຮອບຄອບ ແລ້ວກໍຄວນມີສະຕິເນາະ. ພະຍາຍາມກວດກາອຸປະກອນ ບໍ່ວ່າຈະເປັນອັນໃບກວດກາເຕັກນິກ ໃບຂັບຂີ່ເນາະ ໃບທະບຽນລົດ ໃບຂັບຂີ່ສາກົນກໍຕ້ອງໃຫ້ມີເນາະ ແລ້ວກໍທີ່ສຳຄັນເນາະ ຕ້ອງບໍ່ລະເມີດກົດລະບຽບກົດຈະລາຈອນຂອງປະເທດນັ້ນໆ ທີ່ທ່ານເຂົ້າໄປອັນທ່ອງທ່ຽວຢູ່ເນາະ. ຕ້ອງປະຕິບັດກົດລະບຽບຈະລາຈອນ ບໍ່ແມ່ນຫຍັງດອກ ເພື່ອປ້ອງກັນໂຕເຮົາເອງນີ້ແຫຼະເນາະ. ເພາະວ່າມັນມີພວກທີ່ຢາກຫວັງເອົາລັດເອົາປຽບ ມີພວກທີ່ຢາກກັ່ນແກ້ງພວກເຮົາຢູ່ນະ. ໂດຍສະເພາະແມ່ນມີຄົນໄທຈຳນວນບໍ່ໜ້ອຍເນາະ ທີ່ມີອະຄະຕິດ້ານລົບຕໍ່ປະເທດລາວ ຕໍ່ຄົນລາວຂອງພວກເຮົາຢູ່ ມັນກໍຍັງມີແຜ່ຫຼາຍຢູ່ທ່ານຜູ້ຊົມ. ເພາະສະນັ້ນ ຍາມໃດເວລາໃດພວກເຂົາກໍຍັງຢາກຫວັງເອົາລັດເອົາປຽບເນາະ ຢາກຂົ່ມຂີ້ຂົ່ມເຫງ ຢາກກົດຂີ່ຂົ່ມເຫງຄົນລາວຢູ່. ອັນນີ້ມັນຍັງມີຫຼາຍຢູ່ໃນສັງຄົມໄທນັ້ນ. ອັນນັ້ນ ຂ້າພະເຈົ້າຂໍຝາກເຕືອນມາ ນະ ໂອກາດນີ້ຕໍ່ຜູ້ຂັບຂີ່ ຫຼືວ່າຕໍ່ຄົນລາວຫຼາຍໆຄົນນະເນາະ ທີ່ມີແຜນການທີ່ຈະໄປທ່ຽວປະເທດໄທບໍ ຫຼືວ່າໄປເຮັດທຸລະກຳອີ່ຫຍັງກໍແລ້ວແຕ່ເນາະ ທ່ານຜູ້ຊົມເນາະ. ແຕ່ວ່າເວົ້າແນວນີ້ແນວນັ້ນກໍບໍ່ໄດ້ໝາຍຄວາມວ່າມີຂ່າວລົບກ່ຽວກັບອັນການຮີດໄຖຂອງເຈົ້າໜ້າທີ່ໄທແລ້ວ ກໍບໍ່ໄດ້ບອກວ່າ ໂອ້ ຄົນລາວບໍ່ຕ້ອງໄປທ່ຽວໄທ ບໍ່ຕ້ອງໄປນັ້ນໄປນີ້ ເຮັດທຸລະປະປາງຢູ່ປະເທດໄທດອກ ກໍບໍ່ແມ່ນເນາະ. ອັນໃດທີ່ມັນຄວນໄປກໍໄປເນາະ ອັນໃດມັນມີຄວາມຈຳເປັນໄປກໍໄປເນາະ ຢາກໄປທ່ຽວກໍໄປເນາະ ແຕ່ວ່າຕ້ອງມີຄວາມລະມັດລະວັງເນາະ ຕ້ອງຮອບຄອບ ພະຍາຍາມປ້ອງກັນຕົວເອງໃຫ້ມັນໄດ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ບໍ່ຕ່າງຫຍັງກັບນັກທ່ອງທ່ຽວໄທມາທ່ຽວລາວເນາະ ກໍຖືກອັນເຈົ້າໜ້າທີ່ຂອງເຮົານີ້ນະ ພວກກຸ່ມຄົນທີ່ບໍ່ດີນະ ພະຍາຍາມສວຍໃຊ້ໜ້າທີ່ຕຳແໜ່ງ ສະແຫວງຫາຜົນປະໂຫຍດເຂົ້າໃຫ້ກັບຕົນເອງນັ້ນ ກໍມີຄືກັນເນາະ. ແຕ່ວ່າກໍຮຽກຮ້ອງໃຫ້ພວກນັກທ່ອງທ່ຽວໄທ ຫຼືວ່າຄົນໄທທີ່ມາທ່ອງທ່ຽວປະເທດລາວນີ້ ປີໜຶ່ງກໍບໍ່ໜ້ອຍເດ້ ຫຼາຍລ້ານເນາະ ຫຼາຍລ້ານມາທ່ຽວລາວນີ້ ກໍພະຍາຍາມເນາະ ປົກປ້ອງຕົນເອງ ປ້ອງກັນຕົນເອງເນາະ ພະຍາຍາມເຮັດໃຫ້ມັນຖືກຕ້ອງຕາມກົດລະບຽບຈະລາຈອນຫັ້ນແຫຼະເນາະ. ຖ້າວ່າເຫັນຫຍັງບໍ່ດີບໍ່ງາມເນາະ ເຫັນຫຍັງບໍ່ດີບໍ່ງາມນີ້ກໍຈັດການມັນໂລດ. ອັນນີ້ຂ້າພະເຈົ້າກໍບໍ່ໄດ້ສະໜັບສະໜູນໃດ ໃຜທີ່ເຮັດບໍ່ດີກໍພະຍາຍາມປະຈານມັນໂລດ ຈັດການມັນ ແລ້ວມັນຈະແກ້ໄຂໃນໂຕຂອງມັນເອງດອກເນາະ. ປ່ອຍໃຫ້ສັງຄົມວິຈານ ຖ້າວ່າກົດລະບຽບ ຫຼືວ່າກົດໝາຍນັ້ນບໍ່ສາມາດແກ້ໄຂບັນຫາໄດ້ ກໍຕ້ອງປ່ອຍໃຫ້ສັງຄົມວິພາກວິຈານ ປ່ອຍໃຫ້ສັງຄົມຈັດການມັນເອງ. ເວົ້າງ່າຍກໍຕ້ອງມີສານເຕ້ຍແດ່ຫັ້ນແຫຼະ ຈຶ່ງຊິເຮັດໃຫ້ສະຖານະການດັ່ງກ່າວນັ້ນສາມາດແກ້ໄຂໄດ້ທັນການນັ້ນເອງ ທ່ານຜູ້ຊົມ. ອັນນັ້ນຄືເລື່ອງລາວຂ່າວໆຕ່າງໆ ທີ່ຂ້າພະເຈົ້າໄດ້ນຳມາເວົ້າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້ ທ່ານຜູ້ຊົມ. ແລະ ຈັ່ງໃດຈັ່ງໃດກໍຂໍຝາກຊ່ອງວິດີໂອຂອງຂ້າພະເຈົ້າມາອັນໃຫ້ພໍ່ແມ່ພີ່ນ້ອງທັງສອງຝັ່ງແມ່ນ້ຳຂອງນີ້ນະ ຝາກຕິດຕາມຮັບຊົມຮັບຟັງຊ່ອງວິດີໂອຂອງຂ້າພະເຈົ້າຊ່ອງນີ້ນຳດ້ວຍ ທ່ານຜູ້ຊົມ. ສະບາຍດີ.